ຕັດເອົາ. ສະບາຍດີທ່ານຜູ້ຊົມ ສະບາຍດີຫົວໃຈອອບໂລດທຸກໆທ່ານເນາະ. ສະຫະພັນກິລາອອບໂລດນະຄອນຫຼວງວຽງຈັນ ໄດ້ຈະມາແຈ້ງຂ່າວດີເນາະ ແຈ້ງຂ່າວດີກໍຄືຈະມີງານແຂ່ງຂັນລາວອອບໂລດເພື່ອນ້ອງນັກຮຽນຄັ້ງທີ 8 ເນາະ ໄດ້ເຮັດບຸນໄປນຳ ໄດ້ເຮັດກິດຈະກຳທີ່ພວກເຮົາມັກໄປນຳເນາະ ກໍຄືໄດ້ຮັບກຽດອັນສູງສຸດເນາະ ກໍຄືໄດ້ຊິງຂັນພະນະທ່ານເຈົ້າຄອງນະຄອນຫຼວງວຽງຈັນຄັ້ງທີ 3 ເນາະ ຖືວ່າເປັນຄວາມດີອົກດີໃຈຂອງພວກເຮົາເນາະ. ກໍຂໍແຈ້ງວັນທີເນາະ ຂໍແຈ້ງວັນທີທີ່ເຮົາຈະຈັດກິດຈະກຳໃນຄັ້ງນີ້ເນາະ ກໍຄືວັນທີ 29 ຫາວັນທີ 31 ເດືອນ 8 ເນາະ 2025. ສະຖານທີ່ການແຂ່ງຂັນສະໜາມກໍຄືຢູ່ສະໜາມກິລາແຫ່ງຊາດຫຼັກ 16 ເນາະ ອອກຈາກປະຕູໄຊໄປ 16 ກິໂລ ແລ້ວກໍແມ່ນເນາະ ເຂົ້າໄປໃນຫັ້ນເລີຍເນາະ. ໃນການແຂ່ງຂັນຄັ້ງນີ້ເຮົາຈະມີຢູ່ເຈັດລຸ້ນເນາະ ມີເຈັດລຸ້ນກໍຄືມີເລດີ້ VIP VIP ກໍຄືມືໃໝ່ເນາະ ປີກນົກ ໄລຄໍ ຮາດຄໍ ບັດດີ້ ແລ້ວກະຊຸບເປີໂອເພັນ ທຽວປາໂອເພັນ ມັດລວມກັນສອງລຸ້ນນີ້ເນາະ ເພາະວ່າເປັນລຸ້ນໃຫຍ່ ບ້ານເຮົາຈະມີລົດໜ້ອຍແດ່ ກໍເລີຍເອົາມາມັດລວມກັນເປັນເຈັດລຸ້ນເນາະ ລວມເປັນເຈັດລຸ້ນ. ໃນນັ້ນເຮົາມີແຂກທີ່ມາຮ່ວມກໍຄືຈາກເພື່ອນບ້ານຂອງພວກເຮົານີ້ແຫຼະ ທີ່ຕິດຈອດຊາຍແດນເຮົານີ້ແຫຼະ ກໍຄືມີປະເທດໄທ ປະເທດກຳປູເຈຍເນາະ. ປີນີ້ພິເສດກຳປູເຈຍເພິ່ນຈະມາຮ່ວມເຮົາ ເພາະວ່າໄດ້ລົມກັນຮຽບຮ້ອຍແລ້ວ ເພິ່ນໂທມາຫາຫຍັງຮຽບຮ້ອຍແລ້ວເນາະ. ແລ້ວກໍມີຫວຽດນາມ ຫວຽດນາມນີ້ກຳລັງເຊີນເພິ່ນໄປ ເພິ່ນກຳລັງຊິໃຫ້ຄຳຕອບເຮົາເນາະ. ມັນກະການເດີນທາງເຂົາເຈົ້າມັນໄກເນາະ ເປັນພັນກວ່າກິໂລ 2,000 ກິໂລເນາະ ອາດບາງທີເພິ່ນກໍມາບໍ່ທັນກໍມີເນາະ. ໃນນັ້ນ ໄດ້ແຜນກິດຈະກຳ ຫຼືວ່າແຜນການແຂ່ງຂັນຂອງເຮົາໃນວັນທີ 29 ນີ້ ວັນທີ 29 ເວລາ 9 ໂມງຕອນເຊົ້າຫາ 13 ໂມງ ເຮົາຈະຮັບສະໝັກຢູ່ໜ້າງານ ກໍຄືຢູ່ໃນສະໜາມເນາະ ຢູ່ຊຸມກຳມະການເນາະ ຢູ່ໃນຊຸມກຳມະການຫັ້ນເນາະ. ແລ້ວກະຫຼັງຈາກນັ້ນແມ່ນເວລາ 15 ໂມງ 30 ນາທີ ຫາ 16 ໂມງ 30 ນາທີ ແມ່ນເຮົາຈະເຜີຍແຜ່ກະຕິກາຂອງທຸກໆລຸ້ນ ກໍຄືເຈັດລຸ້ນຂອງເຮົາ ຈະເຜີຍແຜ່ກະຕິກາລົດ ກວດເຕັກນິກລົດເນາະ ກວດລົດວ່າລົດໂອເຄພ້ອມບໍ່ ລຸ້ນນີ້ມັນຖືກກະຕິກາຫຍັງບໍ່ ເໝາະສົມລົງລຸ້ນໃດເນາະ. ແລ້ວກະຢາຍສະຕິກເກີຂອງອັນງານ ແລ້ວກະເບີແຂ່ງ ແລ້ວກະຜູ້ສະໜັບສະໜູນເນາະ ຢູ່ໃນນັ້ນ ຢູ່ໃນວັນທີ 29 ຫັ້ນ ໃຫ້ມັນແລ້ວພາຍໃນ 16 ໂມງ 30 ນາທີເນາະ. ພາຍຫຼັງນັ້ນລະແມ່ນເຮົາຈະກຽມລົດແຂ່ງ ເພາະວ່າວັນທີ 29 ຫັ້ນ ຂອງເຮົາຈະມີການແຂ່ງຂັນລົດຕອນກາງຄືນເນາະ ກໍຄືທ່ານຊັບເຮົາເຄີຍໄປຜ່ານມາ ເພິ່ນກໍວ່າໄນ SS ເນາະ ກໍແຂ່ງກາງຄືນກັນ ເລີ່ມຕັ້ງແຕ່ເວລາ 17 ໂມງ 00 ເປັນຕົ້ນໄປ. ເຮົາຈະແຂ່ງຢູ່ສີ່ລຸ້ນເນາະ ສີ່ລຸ້ນກໍຄືມີລຸ້ນຊຸບເປີໂອເພັນ ມັດລວມກັບທຽວປາໂອເພັນ ມີຮາດຄໍ ມີໄລຄໍ ແລ້ວກໍມີບັດດີ້ເນາະ ແຂ່ງກັນ ທຸກລຸ້ນແຂ່ງກັນສອງ SS ເນາະ. ສຳລັບມື້ວັນສຸກ ຫຼື ວັນທີ 29 ເນາະ ເຮົາຈະແຂ່ງກັນ ບໍ່ມີໂມງຮູ້ເລີກ ກໍແຂ່ງຈົນຈົບ ມີລົດເທົ່າໃດກໍແຂ່ງຈົບ ກໍຄ່ອຍເລີກເນາະ. ອັນນັ້ນເປັນມື້ວັນທີ 29 ສ່ວນວັນທີ 30 ແມ່ນພວກເຮົາຈະເລີ່ມແຂ່ງກັນແຕ່ເວລາ 9 ໂມງເຊົ້າເນາະ ຖືວ່າ 8 ໂມງລົດທຸກຄັນຕ້ອງມາກຽມໂຕເຂົ້າສູ່ໂໝດກຽມພ້ອມເນາະ ໂໝດກຽມພ້ອມຈະລົງສະໜາມເນາະ. ໃນນັ້ນ ເລດີ້ນີ້ເພິ່ນໃຫ້ຂີ່ລວມທັງເບິດນີ້ແມ່ນສີ່ SS ເນາະ ມື້ວັນທີ 30 ແມ່ນແຂ່ງຢູ່ສອງ SS ເນາະ ວັນທີ 30. VIP ເພິ່ນໃຫ້ຂີ່ຫົກ SS ແຕ່ມື້ທຳອິດເພິ່ນໃຫ້ຂີ່ສີ່ SS ເນາະ VIP ຖືວ່າມືໃໝ່ຂອງເຮົາເນາະ. ແລ້ວກະປີກນົກແປດ SS ມື້ທຳອິດຈະຂີ່ສີ່ SS ເນາະ ມື້ວັນທີ 30 ພວກນີ້ຈະໄດ້ຂີ່ເນາະ. ແລ້ວກະລຸ້ນໃຫຍ່ທີ່ສີ່ລຸ້ນນັ້ນມີຊຸບເປີໂອເພັນ ມັດລວມກັບທຽວປາໂອເພັນ ຮາດຄໍ ໄລຄໍ ບັດດີ້ ແລະແມ່ນຈະ ໄດ້ຂີ່ CSS ສຳລັບມື້ວັນທີ 30 CSS ບໍ່ຮູ້ໂມງເລີກຄືກັນເນາະ. ໂຕນີ້ສຳລັບວັນທີ 30 ແມ່ນເວລາ 10 ໂມງ 30 ນາທີ ທາງຄະນະຈັດງານເພິ່ນຈະຈັດພິທີເປີດເນາະ ໂດຍເຊີນແຂກທາງການນຳຂອງພວກເຮົາມາເປີດພິທີເນາະ. 10 ໂມງ 30 ເຮົາຈະເບຣກ ປະມານ 11 ໂມງຕົງ ເຮົາຈະເລີ່ມແຂ່ງຂັນຕໍ່ອີກເນາະ. ແລະ ສ່ວນວັນທີ 31 ເປັນມື້ສຸດທ້າຍເນາະ, ມື້ສຸດທ້າຍຂອງງານແຂ່ງເຮົາແມ່ນ ງານແຂ່ງຂອງເຮົາແມ່ນລຸ້ນ ທຸກໆລຸ້ນ ເຈັດລຸ້ນເນາະ ຈະໄດ້ຂີ່ກັນລຸ້ນລະສອງ SS ລຸ້ນລະສອງ SS ເນາະ, ລຸ້ນລະສອງ SS ເລີຍ ເພື່ອຈະເຮັດໃຫ້ເວລາມັນສັ້ນລົງເນາະ, ເພື່ອຈະມີການມອບລາງວັນ. ບາງເທື່ອຜູ້ນີ້ ທາງຝັ່ງນີ້ຟ້າວກັບບ້ານກໍມີຫັ້ນນະເນາະ ຄວາມໝາຍ. ແຕ່ວ່າທຸກເຈັດລຸ້ນນີ້ເນາະ ຂອງເຮົາ ເຮົາຈະເອົາລຳດັບແຕ່ 1 ຫາ 5 ເນາະ ເພື່ອມາໄວ້ຮັບລາງວັນເນາະ, ທຸກໆລຸ້ນ 1 ຫາ 5 ເນາະ, ເຈັດລຸ້ນເນຍ ເອົາ 1 ຫາ 5 ໄປເລີຍເນາະ. ແລ້ວກໍສ່ວນລາງວັນຂອງພວກເຮົາຫັ້ນແມ່ນ ມັນກໍຍັງມີຫຼວງຫຼາຍເນາະ, ດຽວນີ້ທາງສະປອນເຊີ ທາງອີ່ຫຍັງເພິ່ນກໍກຽມຈັດຂອງລາງວັນໄວ້ໃຫ້ເຮົາແລ້ວເນາະ, ເຊັ່ນ ລໍ້ແມັກເອີຍ ຢາງເອີຍເນາະ, ເຄື່ອງອຸປະກອນແຕ່ງລົດ ເປັນນ້ຳມັນເຄື່ອງ ເປັນອີ່ຫຍັງຕ່າງໆ ຫຼວງຫຼາຍເນາະ. ທຸກໆປີຜ່ານມານີ້ໄດ້ຫຼາຍເນາະ, ທີໜຶ່ງນີ້ຄາດວ່າຈະໄດ້ຢູ່ປະມານ ຕົກເປັນເງິນກໍປະມານ 20 ກວ່າລ້ານເນາະ, ທີໜຶ່ງ ສຳລັບທີໜຶ່ງເນາະ, ທີສອງກໍໄດ້ຫຼຸດລົງມາ ແຕ່ວ່າມັນຈະບໍ່ເປັນເງິນເນາະ, ເພາະວ່າອັນນີ້ທາງສະປອນເຊີເພິ່ນເອົາເປັນຂອງລາງວັນເນາະ, ເຮົາຈະບໍ່ໄດ້ເອົາມາປະມູນເອົາເງິນເນາະ, ເຮົາຈະເອົາມາໃຫ້ເປັນຂອງລາງວັນເບິດເລີຍເນາະ. ແລ້ວກະງານແຂ່ງຂອງຄັ້ງນີ້ນີ້ ແມ່ນງານການກຸສົນລ້ວນໆເນາະ, ຫັກຕົ້ນທຶນອອກ ລາຍໄດ້ກໍຄືເອົາໄປຊ່ອຍເຫຼືອສັງຄົມ, ຊ່ອຍເຫຼືອສັງຄົມກໍຄືຊ່ອຍເຫຼືອນ້ອງນັກຮຽນຜູ້ດ້ອຍໂອກາດ ຜູ້ຂາດເຂີນເນາະ, ແລ້ວກະໂຮງຮຽນທີ່ຂາດເຂີນນັ້ນແຫຼະ ທີ່ມັນກຳລັງພັດທະນາຫຍັງຕ່າງໆເນາະ, ເຮົາກະຊິແບ່ງສ່ວນນີ້ໄປໃຫ້. ເຮົາກະຄືເຮັດທຸກໆປີມາເນາະ, ເຮັດມາທຸກໆປີແລ້ວເນາະ. ສຳລັບໂຕນີ້ນີ້ ໂດຍໄດ້ຮັບການຮ່ວມມືຈາກຫຼາຍໆພາກສ່ວນເນາະ, ບໍ່ວ່າທາງລັດ ບໍ່ວ່າທາງເອກະຊົນ ຫຼືວ່າອີ່ຫຍັງຕ່າງໆ ບຸກຄົນເນາະ, ເພິ່ນກະຊ່ອຍເຮົາເນາະ ເຕັມທີ່ເລີຍແຫຼະ. ເຂົ້າຊົມຟຣີເນາະ, ເຂົ້າຊົມຟຣີໄດ້ ແຕ່ວ່າໄດ້ ເຂົາເອີ້ນວ່າເສຍຄ່າຈັດສັນລົດໃຫ້ເປັນລະບຽບ ເພື່ອເວລາເຮົາຢາກອອກຢາກເຂົ້າ ເວລາໃຫ້ມັນງ່າຍເນາະ, ມັນຈະມີຄະນະຮັບຜິດຊອບ ຄະນະອັນນັ້ນເຮົາຢູ່ຫັ້ນເນາະ, ເພິ່ນຈະຈັດແຈງໃຫ້ເນາະ. ແລະ ອີກອັນໜຶ່ງເນາະ ເຮົາຈະມາເວົ້າເລື່ອງຂໍ້ມູນຂອງລົດແຂ່ງ, ຂໍ້ມູນຂອງລົດແຂ່ງຫັ້ນ ວ່າແຕ່ລະລຸ້ນມັນເປັນແນວໃດ ອີ່ຫຍັງມັນເປັນແນວໃດເນາະ. ໂຕນີ້ເຮົາກໍຂໍເວົ້າຢູ່ນີ້ໃຫ້ຟັງກ່ອນ, ເວລານັ້ນເພິ່ນກໍຈະມາເຜີຍແຜ່ຢູ່ໃນສະໜາມອີກເນາະ. ແລ້ວກໍພິເສດອີກ ປີນີ້ເຮົາໄດ້ຮັບການຊ່ວຍເຫຼືອ ຫຼື ຮ່ວມມືເນາະ ຈາກມີກຳມະການທາງປະເທດເພື່ອນບ້ານ ກໍຄືປະເທດໄທຂອງພວກເຮົາ ອ້າຍນ້ອງຂອງພວກເຮົານີ້ແຫຼະມາຊ່ອຍ. ອັນນີ້ຖືວ່າກຳມະການທີ່ ຖືວ່າຈະເປັນກິດຕິມະສັກກະແມ່ນ ຫຼືວ່າເປັນອັນນັ້ນກະແມ່ນ ຢູ່ໃນການແຂ່ງຂັນ ວົງການແຂ່ງຂັນອອຟໂຣດນີ້ ໃຜກໍຮູ້ເພິ່ນເນາະ. ກະມີອ້າຍມົນທົນເນາະ ເລຂາສະຫະພັນອອຟໂຣດແຫ່ງປະເທດໄທ ເພິ່ນກະມາຊ່ອຍກຳມະການພ້ອມ ເອົາເຄື່ອງມຸງດິຈິຕອນຫຍັງມາໃຫ້ເຮົາໃຊ້ພ້ອມເນາະ, ແລ້ວກະມາປະສານງານເລື່ອງການຂ້າມດ່ານສາກົນເຮົາເນາະ. ແລ້ວກະອ້າຍເອ ອ້າຍເອນີ້ກໍເປັນຕາກ້ອງ ຕາກ້ອງລະດັບແນວໜ້າຂອງໄທ ເພິ່ນກໍມາຖ່າຍຮູບໃຫ້ ໂດຍທີ່ເພິ່ນບໍ່ໄດ້ເອົາອີ່ຫຍັງເລີຍເນາະ, ເພິ່ນມາຖ່າຍຮູບງາມໆໃຫ້ ແລ້ວເຮົາຈະສົ່ງລົງກຸ່ມໃຫ້ທ່ານເລືອກເອົາເອງເນາະ. ແລ້ວກໍມີອ້າຍໝູເນາະ, ອ້າຍໝູກໍຄືເປັນນັກແຂ່ງລົດຂອງໄທລຸ້ນຕຳນານໄດ້ແຫຼະ, ຄັນວ່າຕຳນານກໍຍັງບໍ່ແມ່ນເນາະ ເພາະວ່າເພິ່ນຍັງບໍ່ໄດ້ອັນນັ້ນ, ເພິ່ນຍັງຢູ່ ຖືວ່າເປັນລະດັບອາຈານເນາະ, ອາຈານ ແລ້ວເພິ່ນມາເປັນກຳມະການ ເພິ່ນກິດຕິມະສັກໃຫ້ເຮົາເນາະ. ທາງມີອ້າຍຈີລະພັນ ອ້າຍຈີລະພັນນຳເນາະ, ເພິ່ນກໍເຄີຍແຂ່ງລົດມາ ແລ້ວກໍເປັນຕາກ້ອງດຽວນີ້ນະ. ເພິ່ນເປັນກຳມະການໃຫ້ເຮົາເນາະ ອ້າຍຈິລະພັນ ແລ້ວກະແບັງ ແບັງກໍມາເປັນກຳມະການຊ່ອຍເນາະ ກະຊິຈັດສັນວ່າມັນຊິຢູ່ໃນລຸ້ນໃດ ອັນສະໜາມສະປິນກັບສະໜາມຊາເລັນເນາະ. ເພາະວ່າສະໜາມຂອງເຮົາ ລືມໄປເນາະ ສະໜາມຂອງເຮົາມີຢູ່ສອງສະໜາມ ກໍຄືສະໜາມສະປິນ ສະປິນກໍຄືໃຊ້ຄວາມໄວເນາະ ແລ້ວກະສະໜາມຊາເລັນ ຊາເລັນຄືຜ່ານອຸປະສັກ ຜ່ານອຸປະສັກຫຼາຍໆຮູບແບບເນາະ ກໍຄືລົງບວກ ລົງຂຶ້ນໄຕ່ຂຶ້ນຜາຫຍັງຕ່າງໆ ລົງນ້ຳຫຍັງຕ່າງໆເນາະ ອັນນັ້ນສະໜາມຊາເລັນເນາະ. ແລ້ວກະມີເອື້ອຍອອນ ເອື້ອຍອອນເປັນ ເພິ່ນຊິມາລວມຄະແນນໃຫ້ເນາະ ລວມຄະແນນທຸກໆເອັດທີ່ມີຄະແນນນະ ເພິ່ນຈະລວມຄະແນນອອກມາໃຫ້ເຮົາຮູ້ເລີຍເນາະ 30 ນາທີ ພາຍຫຼັງການແຂ່ງຂັນແລ້ວ 30 ຫາ 40 ນາທີຈະລວມອອກມາ ຈະສົ່ງລົງລາຍກຸ່ມໃຫ້ພວກນັກແຂ່ງຕິດຕາມໃນນັ້ນນະ. ແລ້ວກະພິເສດອີກອັນໜຶ່ງກໍມີທີມງານໄລຟ໌ສົດ ທີມງານໄລຟ໌ສົດຈາກປະເທດເພື່ອນບ້ານຂອງເຮົາເນາະ ເພາະວ່າເຮົາຫາອັນນະ ທີມລາວຂອງເຮົາກໍໄດ້ໄປຮ່ວມການແຂ່ງຂັນຊິບຊຽນປະຈັນບານເດືອນທີ່ແລ້ວນີ້ມາເນາະ ແລະທີມງານໄລຟ໌ສົດເພິ່ນກໍຖືວ່າສຸດຍອດເນາະ ເພິ່ນດຽວນີ້ເພິ່ນຈະມາຊ່ວຍເຮົາເນາະ ຈະມາຊ່ວຍເຮົາ ເພິ່ນກໍວ່າຢາກມາຊ່ວຍເຮົາແດ່ ແລ້ວກໍຢາກມາທ່ອງທ່ຽວບ້ານເຮົາເນາະ. ອັນນີ້ທີມງານໄລຟ໌ສົດຈາກ ຊຸດຖ່າຍສະໜາມຊິບຊຽນປະຈັນບານເນາະ. ດຽວຂ້າພະເຈົ້າຂໍອ່ານອັນນີ້ໃຫ້ຟັງເນາະ ກະຕິກາລົດເນາະ ແລະຂ້າພະເຈົ້າກໍຈະສົ່ງລົງກຸ່ມໃຫ້ນຳ ແຕ່ວ່າຕອນນີ້ກໍລອງເບິ່ງເນາະ. ລົດແຂ່ງລຸ້ນຊູເປີໂອເພັນເນາະ ກັບເທຍປາໂອເພັນມັດລວມກັນເນາະ ຖືວ່າບວກກັນ ສອງລຸ້ນນີ້ຈະແຂ່ງເປັນລຸ້ນດຽວເນາະ. ລົດທີ່ຜະລິດຂຶ້ນເອງເນາະ ຂໍ້ທີໜຶ່ງ ລົດທີ່ຜະລິດຂຶ້ນເອງເປັນລົດທີ່ນຳໃຊ້ເຂົ້າໃນການແຂ່ງຂັນໂດຍສະເພາະເນາະ ຖືວ່າດັດແປງເອງໄດ້ເຕັມທີ່ເລີຍເນາະ ສຳລັບລົດລຸ້ນນີ້ເນາະ. ເປັນລົດຂັບເຄື່ອງສີ່ລໍ້ ສອງລໍ້ ບໍ່ເປັນຫຍັງ ກໍແລ້ວແຕ່ພວກທ່ານ. ຈັກລົດບໍ່ໄດ້ຈຳກັດເນາະ ຈະເປັນຈັກກະຊວນ ຫຼືວ່າແອດຊັງຫຍັງໄດ້ ແຮງມ້າເທົ່າໃດເຈົ້າຈັດມາເລີຍ ເອົາຊີຊີເທົ່າໃດກໍຈັດມາໄດ້ທຸກຢ່າງເລີຍເນາະ ເປີດເນາະ ຄຳວ່າໂອເພັນແລ້ວມັນເປີດເລີຍ. ຕ້ອງມີໂລບາເນາະ ໂລບາທາງນອກຫຼືໃນກໍໄດ້ ເພາະວ່າໂລບານີ້ເປັນເຫຼັກ ເຫຼັກໂຄງໂລບາເນາະ ເພື່ອປ້ອງກັນອຸບັດຕິເຫດ ປ້ອງກັນການປີ້ນລົງມາ ບໍ່ໃຫ້ເຮົາບາດເຈັບເນາະ ບໍ່ໃຫ້ເຮົານັ້ນ. ສາຍຕ້ອງຫ້າສາຍນິລະໄພຂອງເຮົາເນາະ ສາຍນິລະໄພຂອງເຮົາຢ່າງຂີ້ລ້າຍມັນຕ້ອງສີ່ຈຸດຂຶ້ນໄປເນາະ ສີ່ຈຸດຂຶ້ນໄປເນາະ. ຄວາມໝາຍສີ່ຈຸດກໍຄື ໜຶ່ງ ສອງ ສາມ ສີ່ເນາະ ນີ້ນະ ມັນຈະເປັນລັອກໃສ່ລົດ ລັອກໃສ່ເຮືອນລົດຫັ້ນ ແລ້ວກໍມາລັອກໃສ່ໂຕເນາະ ສີ່ຈຸດ ຫ້າຈຸດ ຫົກຈຸດ ສາມຈຸດເນາະ. ສະແຕນດາດຂອງເຮົາເປັນສາມຈຸດເນາະ. ແລ້ວຕ້ອງມີສະວິດໄຟມອດສຸກເສີນຂອງລົດເນາະ. ໂຕນີ້ກະຕິກາກໍບໍ່ຫຼາຍ ເພາະວ່າມັນເປັນລຸ້ນໂອເພັນໄປແລ້ວເນາະ. ສຳລັບອັນນ່າ ປະເພດລຸ້ນລົດແຂ່ງນີ້ ມັນຈະບໍ່ມີຫຼາຍ ເພາະວ່າເຮົາເປີດເບິດເດ້. ນີ້ບໍ່ໄດ້ຈຳກັດລຸ້ນປະເພດ ລຸ້ນຍີ່ຫໍ້ໃດກໍໄດ້ ເຕັມທີ່ໄປເລີຍເນາະ. ໃສ່ວິນຈັກໜ່ວຍກໍໄດ້. ວິນຈະຫຼວດ ວິນຈະຫຼວດກໍຄືເປັນວິນເຜົາເນາະ. ວິນສອງມໍເຕີ ສາມມໍເຕີ ໜຶ່ງມໍເຕີ ແລ້ວແຕ່ວິນໄຟ ໄຟເທົ່າໃດກໍໄດ້ 14 12 ກໍໄດ້ 24 ກໍໄດ້. ອັນນີ້ເປີດເລີຍ ລຸ້ນນີ້ຈະບໍ່ມີອີ່ຫຍັງຫຼາຍເນາະ. ລຸ້ນທີສອງແມ່ນລຸ້ນໄລຄໍເນາະ ໄລຄໍ ຫຼື ທ່ຽວປ່າທົ່ວໄປນີ້. ອັນທີໜຶ່ງເລີຍແມ່ນໃຊ້ລົດຈັກກະຊວນ ຫຼື ແອດຊັງກໍໄດ້ເນາະ. ບ້ານເຮົາຈະໃຊ້ຈັກແອດຊັງ ຫຼື ກະຊວນກໍໄດ້ ເພາະວ່າບ້ານເຮົາມັນ ລົດແອດຊັງມັນຈະບໍ່ມີຈັກທີ່ວ່າໃຫຍ່ໆ ເຂົາເຈົ້າຈະບໍ່ຄ່ອຍເອົາມາຫຼິ້ນເນາະ. ບັດນີ້ເພາະວ່າຂອງເຮົາໄດ້ລົດລຸ້ນອັນນັ້ນ ເຮົາໄດ້ຕັດລຸ້ນອັນຄານແຂງອອກແລ້ວເນາະ ຫຼຸດຄານແຂງອອກແລ້ວ ແລ້ວບາງເທື່ອລົດທາງຊູຊູກິນ້ອຍເຂົາເຈົ້າຢາກຂຶ້ນມາຫຼິ້ນເນາະ ກໍເປັນລຸ້ນໄລຄໍນີ້ໄດ້ເນາະ. ເຮົາສາມາດເປີດໃຫ້ເຂົາເຈົ້າຂຶ້ນມາຫຼິ້ນໄດ້ ຈັກແອດຊັງເນາະ. ຢູ່ໃນນັ້ນມັນຈະຂຽນວ່າເນາະ ໃນຂໍ້ທີໜຶ່ງມັນຈະບອກວ່າເປັນລົດທີ່ໃຊ້ເຄື່ອງຈັກແອດຊັງ ຫຼື ກະຊວນກໍໄດ້. ຖ້າເປັນຈັກແອດຊັງ ຕ້ອງມີຄວາມຈຸຂອງເຄື່ອງບໍ່ເກີນ 1600 ຊີຊີເນາະ ສາມາດຕິດຕັ້ງເນາະ ຕິດຕັ້ງອັນນ່າ ລະບົບອັດອາກາດເຊັ່ນເທີໂບເນາະ ສາມາດດັດແປງໄດ້ເນາະ ເທີໂບ ຫຼືວ່າຊູເປີຊາດໄດ້ເນາະ. ແຕ່ບັດນີ້ນະ ສຳລັບຈັກແອດຊັງເນາະ ແຕ່ຖ້າວ່າເປັນຈັກທີ່ວ່າ ເກີນ 1,600 ຊີຊີຂຶ້ນໄປ ແມ່ນບໍ່ສາມາດໄປຕິດຕັ້ງລະບົບອັດອາກາດ ກະເຊັ່ນເທີໂບ ຫຼືວ່າຊູເປີຊາດໄດ້ເນາະ. ຖ້າກາຍ 1,600 ຊີຊີ ເປັນ 1,800 ຊີຊີ ແມ່ນບໍ່ໃຫ້ເຈົ້າດັດແປງຈັກ ໃຫ້ເປັນຈັກທຳມະດາເນາະ. 2,000 ກະໃຫ້ເປັນຈັກສະແຕນດາດມາເນາະ. ຂໍ້ທີສອງເນາະ ລົດທີ່ເປັນລົດທີ່ໃຊ້ບໍດີ້ເດີມຈາກໂຮງງານເນາະ ຖ້າເປັນລົດກະບະສາມາດຕັດທ້າຍໄດ້ເນາະ ຕັດທ້າຍໄດ້ ແຕ່ໂຄງກະບະຄືເກົ່າ ຫຼືວ່າເປັນລົດຈິບ ລົດແວ່ນກໍສາມາດຕັດໄດ້ ແຕ່ໂຄງອັນນັ້ນຄືເກົ່າເນາະ ຕາມສະພາບເດີມໄວ້ເນາະ. ບໍ່ ແຕ່ເວລາຕັດກະບະ ຫຼື ກົ້ນມັນບໍ່ໃຫ້ຕັດສັ້ນກວ່າຊາຊີເນາະ ຊາຊີຫັ້ນບໍ່ໃຫ້ຕັດສັ້ນກວ່າເນາະ. ສາມາດເຮັດກະບະລອຍໄດ້ ຖ້າວ່າເປັນລົດກະບະເນາະ ແຕ່ຕ້ອງມີຂະໜາດຄວາມກວ້າງຂອງກະບະຢ່າງໜ້ອຍຕ້ອງ 1 ແມັດ 20 1 ແມັດ 20 ເນາະ 1.2 ເນາະ ຫຼືວ່າ 120 ຊັງຕີແມັດ ແມັດ 20 ເນາະ ບ້ານເຮົາເນາະ ຄວາມຍາວເນາະ ຄວາມກວ້າງມັນເນາະ. ບາດນີ້ນີ້ ສ່ວນຄວາມຍາວຫັ້ນບໍ່ໃຫ້ສັ້ນກວ່າຊາຊີເນາະ ຄວາມຍາວຂອງມັນເນາະ ເຈົ້າບໍ່ໃຫ້ສັ້ນກວ່າ ແລະ ຄວາມສູງຂອງກະບະເນາະ ຄວາມສູງຂອງກະບະ ຖ້າເປັນກະບະລອຍ ຫຼືວ່າກະບະທີ່ດັດແປງເນາະ ຕ້ອງສູງກວ່າ 30 ເຊັນ 30 ເຊັນກໍຄືຄືບເຄິ່ງເນາະ ບໍ່ໃຫ້ຫຼຸດນີ້ເດ້ ຕ້ອງ 30 ເຊັນຂຶ້ນໄປເນາະ ບໍ່ໃຫ້ຫຼຸດ. ຕ້ອງມີແວ່ນໜ້າເນາະ ແວ່ນໜ້າຈະເປັນແກ້ວເນາະ ຈະບໍ່ໃຫ້ເປັນໃສ່ອາຄຣິລິກ ໃສ່ຢາງ ໂຕນີ້ ລຸ້ນນີ້ ສຳລັບລົດທີ່ບໍ່ມີປະຕູຈາກໂຮງງານ ແມ່ນເຮົາສາມາດໃຫ້ດັດແປງປະຕູໄດ້ເນາະ ຄືພວກເຮົາເຄີຍເຫັນກະບະລົດຈິບທີ່ບໍ່ມີແວ່ນເນາະ ຕອນນັ້ນກໍຄວາມສູງຕ້ອງແມ່ນ 30 ເຊັນ ສຳລັບຂອບປະຕູເນາະ 30 ເຊັນຂຶ້ນໄປເນາະ ບໍ່ໃຫ້ຫຼຸດນີ້ ຫຼຸດນີ້ແມ່ນເຮົາຈະບໍ່ອະນຸຍາດໃຫ້ແຂ່ງ ເພາະວ່າໂຕນີ້ມັນຈະປ້ອງກັນເນາະ ປ້ອງກັນນັກແຂ່ງກັບຜູ້ຊ່ອຍນັກແຂ່ງເນາະ. ຂໍ້ສາມ ຕ້ອງມີກະຈັງໜ້າເນາະ ມີກະຈັງໜ້າ ມີຕາໄຟເນາະ ຄ້າຍໆລົດສະແຕນດາດເລີຍ ມີກັນຊົນ ເປັນກັນຊົນເຫຼັກ ຫຼື ເປັນກັນຊົນອັນນັ້ນກໍໄດ້ເນາະ ກັນຊົນສະແຕນດາດກໍໄດ້. ຖ້າເປັນກັນຊົນເຫຼັກແປັບນະ ແປັບນີ້ຕ້ອງມີຄວາມໜາເນາະ ຄວາມໜາ 2 ນິ້ວ ຫຼືວ່າ 5 ຊັງຕີແມັດຂຶ້ນໄປເນາະ ເປັນແປັບຂວາງ ແລະ ມີຄວາມຍາວຕ້ອງເກີນ 1 ແມັດ 20 ສຳລັບກັນຊົນໜ້າ ກັນຊົນໜ້າເນາະ. ຂໍ້ທີສີ່ ສາມາດຍ້າຍໝໍ້ນ້ຳໄວ້ຢູ່ທາງດ້ານຫຼັງໄດ້ເນາະ ດ້ານທາງຫຼັງ ຫຼືບໍ່ເອົາໄວ້ທາງໜ້າເນາະ ເອົາໄວ້ດ້ານຫຼັງໄດ້ເລີຍ ຫຼັງກະບະ ຫຼື ຫຼັງແຄັບ ຫຼັງຫຍັງກໍໄດ້ ສຸດແລ້ວແຕ່ພວກທ່ານເນາະ. ສາມາດປ່ຽນວັດສະດຸໝໍ້ນ້ຳໄດ້ ເປັນໝໍ້ນ້ຳໂລ ໝໍ້ນ້ຳອີ່ຫຍັງກໍໄດ້ ສຸດແລ້ວແຕ່ ດັດແປງໄດ້ເນາະ ອັນນີ້. ແລ້ວກະຂໍ້ຕໍ່ມາເນາະ ຕິດຕັ້ງໂລບາທີ່ມີຄວາມແຂງແຮງເນາະ ຢ່າງໜ້ອຍສຸດຕ້ອງມີໜຶ່ງຈຸດ ໜຶ່ງຈຸດກໍຄືຄ້ຳບ່ອນທາງຫຼັງຄົນຂັບເນາະ. ໂລບານີ້ຊິເຮັດຢູ່ນອກລົດກໍໄດ້ເນາະ ໂລບາເນາະ ອ້ອມໂຕລົດ ຫຼືວ່າຢູ່ທາງໃນລົດກໍໄດ້ ສຸດແລ້ວແຕ່ພວກທ່ານຈະເຮັດເນາະ ໂຕນີ້ເນາະ. ຂໍ້ທີຫົກເນາະ ເປັນລົດທີ່ໃຊ້ຊ່ວງລ່າງປີກນົກ ແລະ ເປັນປີກນົກເດີມຈາກໂຮງງານກໍໄດ້. ສຳລັບລົດລຸ້ນນີ້ ປີກນົກກໍຂີ່ໄດ້ເນາະ ບໍ່ໄດ້ຫ້າມເນາະ ຫ້າມເປັນປີກນົກທີ່ດັດສ້າງຂຶ້ນ ເປັນປີກນົກຍາວກວ່າປົກກະຕິມາດຕະຖານສະແຕນດາດ ເຮົາຫ້າມເນາະ ຫ້າມເດັດຂາດໂຕນີ້ເນາະ. ແລ້ວກໍຊ່ວງລ່າງແບບຄານແຂງ ແບບຄອຍສະປຣິງ ຄານແຂງກໍຄືເປັນແໜບ ຄອຍສະປຣິງກໍຄືເປັນຄອຍເນາະ ເປັນຄອຍສະປຣິງ ຄືສະໄຕລົດອັນນ່າ ແລນຄຣູເຊີຫຍັງຕ່າງໆເນາະ ອັນນັ້ນເຮົາໃຫ້ລົງໄດ້ເນາະ. ເຂົາຈະຫ້າມພວກອັນນ່າ ຈະຫ້າມພວກອັນນ່າ ຄອຍໂອເວີໂຊກອີ່ຫຍັງຕ່າງໆເນາະ ສຳລັບລົດລຸ້ນນີ້ເນາະ ຄອຍໂອເວີໂຊກ ຫ້າມພວກຊ່ວງລ່າງແບບໂຟລິງ ແບບອີ່ຫຍັງຕ່າງໆ ອັນນີ້ຫ້າມ ແລ້ວກໍຫ້າມເດັດຂາດ ເພາະວ່າມັນຈະໄດ້ປຽບຂອງລົດສະແຕນດາດເນາະ. ຂໍ້ຕໍ່ມາເນາະ ຂໍ້ທີເຈັດ ກໍຄືຫ້າມຕິດຕັ້ງລະບົບລ້ຽວເນາະ ລະບົບລ້ຽວ ເຂົາຊິວ່າລະບົບລ້ຽວອິດສະຫຼະບໍ່ ກໍບໍ່ແມ່ນເນາະ ຖືວ່າຫ້າມເບກມື ເບກມືທີ່ດັດໃສ່ເນາະ ດັດແປງໃຫ້ວ່າດຶງເບກມືຊ້າຍຂວາ ອັນນີ້ຫ້າມເນາະ ເພາະວ່າມັນຈະໄດ້ປຽບໝູ່ເວລາເຮົາລ້ຽວເນາະ. ຕົວນີ້ຫ້າມໃຊ້ເບກມືຊ້າຍຂວາເນາະ ດຶງເບກມືຊ້າຍຂວາຫ້າມ. ຂໍ້ທີ 8 ຫ້າມລະບົບບັງຄັບລ້ຽວ ບັງຄັບລ້ຽວແບບໄຮໂດລິກ ແບບໄຮໂດລິກ ຕົວນີ້ສ່ວນຫຼາຍມັນຈະມີຢູ່ລຸ້ນອັນນ່າ ຊຸບເປີໂອເພັນກັບທຽບປາໂອເພັນເນາະ. ຕົວນີ້ເຮົາຫ້າມເນາະ ຕົວນີ້ຫ້າມ ຈະໃຊ້ເປັນເຕົ້າພວງມາໄລ ເປັນແລັກຫຍັງໄດ້ ແຕ່ວ່າຫ້າມໄຮໂດລິກເນາະ. ຂໍ້ທີ 9 ເນາະ ຂໍ້ທີ 9 ທີ່ພິເສດໜ້ອຍໜຶ່ງກໍຄື ເປັນວິນໄຟຟ້າເນາະ ມໍເຕີດຽວ ມໍເຕີດຽວເນາະ ມໍເຕີດຽວ ແຕ່ໄຟເຮົາບໍ່ຈຳກັດ ເປັນ 12 ໂວນກໍໄດ້ 24 ໂວນກໍໄດ້ເນາະ. ຖ້າເປັນວິນເຜົາແລ້ວ ມັນເປັນວິນເຜົາສະແຕນດາດທີ່ຕິດນຳລົດມາເນາະ ຈະບໍ່ໃຫ້ໃຊ້ວິນອັນນ່າ ວິນຈະຫຼວດເນາະ ເປັນວິນສະແຕນດາດ. ແລ້ວກະຂໍ້ຫ້າມກໍຄືຫ້າມວິນຈະຫຼວດ ຫ້າມວິນຈະຫຼວດເນາະ ອັນນີ້ເພິ່ນຫ້າມ ເພິ່ນໃຫ້ໃຊ້ວິນມໍເຕີດຽວ ແຕ່ເພິ່ນເປີດໄຟເນາະ 24 ກັບ 12 ໄດ້ເລີຍ ແລະ ລະບົບການປົດຟຣີອັນນ່າຂອງວິນເນາະ ວິນໄຟກໍຄືສາມາດໃຊ້ລົມຍິງກໍໄດ້ ໃຊ້ໄຟຍິງກໍໄດ້ເນາະ ຕົວນີ້ເປີດໄດ້ເລີຍເນາະ ສາມາດຈັດການໄດ້ເລີຍເນາະ ຖືວ່າເປີດແລ້ວເນາະ ຫ້າມແຕ່ວິນຈະຫຼວດກັບວິນສອງມໍເຕີ ສາມມໍເຕີຫ້າມເນາະ ໄດ້ແຕ່ມໍເຕີດຽວ. ຂໍ້ທີ 10 ຂອງລຸ້ນໄລຄໍເນາະ ຂະໜາດຂອງຢາງເນາະ ຢາງລົດແຂ່ງຈະບໍ່ເກີນ 38.5 ນິ້ວເນາະ ຫ້າມເກີນນີ້ເນາະ ແລ້ວກໍຫ້າມໃຊ້ຢາງການກະເສດ ກໍຄືຢາງລົດໄຖເນາະ ເພິ່ນບໍ່ໃຫ້ໃຊ້ ເພິ່ນບໍ່ໃຫ້ໃຊ້ເນາະ ໃຫ້ໃຊ້ຢາງຕະຂາບ ຢາງຫຍັງທົ່ວໄປ ຢູ່ບໍ່ໃຫ້ເກີນ 38.5 ນິ້ວເນາະ. ຂໍ້ທີ 11 ຕິດຕັ້ງເຂັມຂັດນິລະໄພຢ່າງໜ້ອຍສາມຈຸດ ສາມຈຸດກໍຄືຂອງສະແຕນດາດເຮົາເນາະ ໜຶ່ງ ສອງ ສາມເນາະ ຕົວນີ້ເຮົາສາມຈຸດ ຫຼຸດນີ້ເຮົາກໍບໍ່ໃຫ້ ຄັນພາດຈັ່ງຊີ້ເຮົາບໍ່ໃຫ້ຂີ່ເນາະ ພາດນີ້ເຂົາເອີ້ນສອງຈຸດ ບໍ່ໃຫ້ໃຊ້ເນາະ ຕົວນີ້ເນາະ ເຮົາຕ້ອງມີຢາງກິລາຕ້ອງສາມຈຸດຂຶ້ນໄປເນາະ. ອັນນ່າ ທັງຄົນຂັບກັບຜູ້ຊ່ອຍຂັບຕ້ອງມີສາຍນິລະໄພສາມຈຸດຂຶ້ນໄປເນາະ. ຂໍ້ທີ 12 ຂໍ້ສຸດທ້າຍນີ້ມັນຕ້ອງມີຖັງດັບເພີງເນາະ ລົດແຂ່ງທຸກຄັນຕ້ອງມີຖັງດັບເພີງ ຕ່ຳສຸດ 2 ກິໂລ 2 ກິໂລ ເອົາຖັງດັບເພີງນ້ອຍສີແດງເນາະ 2 ກິໂລ ໜຶ່ງຖັງ ອັນນີ້ເອົາໄວ້ໃນລົດເລີຍເນາະ ໃຫ້ທຸກທ່ານ ລົດແຂ່ງຕ້ອງມີປະຈຳເລີຍເນາະ ຕ້ອງມີປະຈຳໄວ້ໃນລົດເລີຍເນາະ. ສຳລັບລົດຂອງລຸ້ນໄລຄໍກໍມີ 12 ຂໍ້ທີ່ບັງຄັບກັນອັນນີ້ເນາະ. ລຸ້ນທີສາມແມ່ນລຸ້ນປີກນົກເນາະ ລົດແຂ່ງລຸ້ນປີກນົກກໍມີຢູ່ 11 ຂໍ້ 11 ຂໍ້ກໍຄື ໜຶ່ງ ຈະເປັນລົດກະບະ ຫຼືວ່າລົດ SUV ເນາະ ຖືວ່າໃຊ້ປີກນົກນັ້ນສາມາດແຂ່ງຂັນໄດ້ເນາະ. ທີ່ຜະລິດຈາກໂຮງງານເນາະ ຂັບເຄື່ອນສີ່ລໍ້ເນາະ. ສອງ ຈັກບໍ່ໄດ້ຈຳກັດເນາະ ຈັກມາເລີຍ. ສາມ ປັບແຕ່ງຊ່ວງລ່າງໄດ້ເນາະ ສາມາດປັບແຕ່ງຊ່ວງລ່າງໄດ້ເລີຍເນາະ ສຳລັບລົດລຸ້ນນີ້ເນາະ. ສີ່ ໂຕຖັງລົດຕ້ອງເດີມຈາກໂຮງງານ ປັບແຕ່ງໄດ້ເນາະ. ຫ້າ ຖ້າເປັນລົດກະບະ ໂອ້ຍ ບໍ່ແມ່ນເດ້ນີ້. ແມ່ນແລ້ວ ຖ້າເປັນລົດກະບະ ສາມາດອະນຸຍາດໃຫ້ເປັນເຮັດກະບະຖັງລອຍ ແລະ ຕ້ອງມີຝາທ້າຍເນາະ ປິດທ້າຍເນາະ ຝາທ້າຍ ທາງທ້າຍເນາະ ຕ້ອງມີ. ເຈົ້າຊິເຮັດອີ່ຫຍັງມາ ເຈົ້າກໍຕ້ອງມີປິດທ້າຍຢູ່ຫັ້ນ ຝາທ້າຍເນາະ ເຂົາເອີ້ນວ່າຕ້ອງມີຝາທ້າຍ. ຫ້ອງຂັບດ້ານຫຼັງຕ້ອງມີກະຈົກເນາະ ຫຼືວ່າຕະແກງເນາະ ແລະ ຕາໜ່າງນີ້ເອົາມາກັນກະຈົກທາງຫຼັງເຮົານີ້ເນາະ ຕ້ອງມີແກ້ວ ມີອາຄຣິລິກ ຫຼືວ່າມີຕາໜ່າງອີ່ຫຍັງເນາະ ໃສ່ໄດ້ເນາະ ໃສ່ແທນນີ້ໄດ້ ຕ້ອງມີເນາະ ຕົວນີ້ເນາະ. ເຈັດ ຕ້ອງມີປະຕູ ແລະ ກະຈົກໜ້າເນາະ. ປະຕູບໍ່ມີແກ້ວບໍ່ເປັນຫຍັງ ແຕ່ວ່າກະຈົກໜ້ານີ້ຕ້ອງເປັນແກ້ວເນາະ ຫ້າມຢາງ ຫ້າມອາຄຣິລິກ ຫ້າມອີ່ຫຍັງເດັດຂາດເນາະ. ຂໍ້ທີແປດ ຕ້ອງມີໂລບາເນາະ ຕ້ອງມີໂລບາ ທັງໃສ່ທາງນອກກໍໄດ້ ທາງໃນກໍໄດ້ເນາະ ຕ້ອງມີໂຕນີ້ ເພາະວ່າລົດໂຕນີ້ມັນໃຊ້ຄວາມໄວສູງເນາະ ຢູ່ໃນສະໜາມສະປິນ ໂຕນີ້ຕ້ອງໄດ້ປ້ອງກັນຕົວຂອງພວກທ່ານເອງເນາະ. ເກົ້າ ຕ້ອງມີສາຍນິລະໄພຢ່າງໜ້ອຍສາມຈຸດເນາະ ສາມຈຸດ. 10 ຕ້ອງມີສະວິດມອດໄຟສຸກເສີນເນາະ ມອດໄຟລວມເລີຍ ດັບ ກົດສະວິດໂຕນັ້ນແລ້ວລົດດັບເບິດເລີຍເນາະ ໂຕນັ້ນຕ້ອງມີ. 11 ຈັກລົດຕ້ອງເປັນລຸ້ນດຽວກັນກັບລົດເນາະ ປັບແຕ່ງໃສ່ເທີໂບໄດ້. ຄວາມໝາຍຄືຈັກລົດຫັ້ນຕ້ອງແມ່ນ ຄັນໂຕໂຍຕ້າກໍຕ້ອງແມ່ນຈັກໂຕໂຍຕ້າ ໃຫ້ມັນເປັນຕະກູນດຽວ. ຊູຊູກິກໍໃຫ້ເປັນຊູຊູກິ ອີຊູກໍໃຫ້ເປັນອີຊູເນາະ ສຳລັບຈັກລົດ ແຕ່ບໍ່ໄດ້ຈຳກັດວ່າຊີຊີເທົ່າໃດຫຍັງບໍ່ ໂຕນີ້ເອົາມາໃສ່ໄດ້ເລີຍເນາະ. ຄວາມໝາຍມັນ ລຸ້ນທີສີ່ເນາະ ລຸ້ນທີສີ່ກໍຄືເປັນລຸ້ນທີມ ຫຼືວ່າລຸ້ນບັດດີ້ ໃຊ້ລົດແຂ່ງສອງຄັນເນາະ ລົດແຂ່ງສອງຄັນ. ໃນນີ້ເພິ່ນເອົາມາໃຫ້ເນາະ ມີຢູ່ 10 ຂໍ້ເນາະ ຢູ່ 10 ຂໍ້ ເປັນປະເພດລົດກະບະ ຫຼື SUV ໄດ້ ທີ່ຜະລິດຈາກໂຮງງານ ຂັບເຄື່ອນສີ່ລໍ້ ຂໍ້ທີໜຶ່ງເນາະ. ຂໍ້ທີສອງ ຈັກລົດບໍ່ຈຳກັດເນາະ ມາເລີຍ ປັບແຕ່ງຊ່ວງລ່າງໄດ້ ຂໍ້ທີສາມ. ຂໍ້ທີສີ່ ເຮັດກະບະລອຍໄດ້ ແຕ່ຕ້ອງມີຝາປິດ ແລ້ວກະຄວາມກວ້າງມັນກໍຕ້ອງ 1 ແມັດ 20 ເນາະ 1 ແມັດ 20. ຫ້ອງຂັບກໍຕ້ອງມີຕະແກງ ມີກະຈົກກັ້ນທາງຫຼັງເນາະ ເຮັດຄືກັນກັບລົດລຸ້ນປີກນົກເນາະ. ຂໍ້ຫົກ ມີປະຕູ ແລະ ກະຈົກໜ້າຕ້ອງເປັນແກ້ວເທົ່ານັ້ນເນາະ ຕ້ອງມີກະຈົກໜ້າເປັນແກ້ວອີກເທົ່ານັ້ນເນາະ. ຕ້ອງມີສາຍນິລະໄພທັງຄົນຂັບ ແລະ ຜູ້ຊ່ວຍຂັບສາມຈຸດຂຶ້ນໄປ. ຂໍ້ເກົ້າ ຕ້ອງມີສະວິດມອດໄຟສຸກເສີນ. 10 ບໍ່ຈຳກັດລຸ້ນ ແລະ ຍີ່ຫໍ້ວິນເນາະ. ລຸ້ນນີ້ແມ່ນ ຄັນຊິເວົ້າງ່າຍໆ ກໍຄືເຮົາເອົາລົດລຸ້ນໄລຄໍມາຂີ່ເນາະ ມາຂີ່ໄດ້ເລີຍ ລຸ້ນໄລຄໍໄດ້ ລຸ້ນຮາດຄໍໄດ້ ເອົາມາຂີ່ເລີຍເນາະ. ສຳລັບລຸ້ນບັດດີ້ເນາະ ເອົາມາຈັບກັນສອງຄັນ ເອົາເອີ້ນໝູ່ມາຜູ້ໜຶ່ງ ແລ້ວກໍຄັນໜຶ່ງມາເຈີກັນເລີຍ. ລຸ້ນນີ້ມ່ວນ ລຸ້ນນີ້ມ່ວນ ມ່ວນຫຼາຍລຸ້ນນີ້ ເພາະວ່າມັນໄດ້ຊ່ອຍກັນເນ ບໍ່ເມື່ອຍເນາະ. ລຸ້ນທີຫ້າ ລົດແຂ່ງລຸ້ນຮາດຄໍ ຖ້າວ່າເປັນລົດລຸ້ນທ່ຽວປ່າກໍວ່າໃຫຍ່ ກໍວ່າໃຫຍ່ ແຕ່ວ່າດຸດັນລຸ້ນນີ້ ເປັນບໍດີ້ເຕັມເນາະ ເຂົາເອີ້ນວ່າບໍດີ້ຄ້າຍໆສະແຕນດາດເລີຍ ຊິຍຸບຊິຍໍແດ່ກໍຍັງບໍ່ຮູ້. ມີຢູ່ ເບິ່ງເດີ ເພິ່ນເອົາມານີ້ມີຢູ່ 12 ຂໍ້ 12 ຂໍ້ເດ້ນີ້ 12 ຂໍ້ເນາະ ລຸ້ນທີຫ້ານີ້. ຂໍ້ໜຶ່ງ ເພິ່ນວ່າລຸ້ນນີ້ກະ ຂໍ້ທີໜຶ່ງ ເປັນລົດທີ່ໃຊ້ຈັກກະສ່ວນ ຫຼື ແອັດຊັງໄດ້ເນາະ ບ້ານເຮົາ ແຕ່ປະເທດເພື່ອນບ້ານຈະບໍ່ມີຈັກແອັດຊັງເນາະ ບ້ານເຮົາຈະເປີດຈັກແອັດຊັງ ເພາະວ່າບ້ານເຮົານີ້ ເຮົາຍຸບລຸ້ນຄັນແຂງ ແລ້ວເຮົາເອົາລົດລຸ້ນຄັນແຂງ ເຂົາຢາກມາຂີ່ ເຂົາມາຂີ່ໄດ້ເນາະ. ເຄື່ອງຈັກນີ້ ແອັດຊັງກະສ່ວນໄດ້ ຈັກແອັດຊັງນີ້ຕ້ອງບໍ່ເກີນ 1600 ຊີຊີນີ້ ເພິ່ນໃຫ້ແຕ່ງເຄື່ອງໄດ້ເນາະ ໃຫ້ໃສ່ລະບົບອັດອາກາດ ເຊັ່ນເທີໂບເນາະ ຫຼືວ່າໃສ່ຊຸບເປີຊາດໄດ້ເນາະ. ແຕ່ວ່າຖ້າເຄື່ອງຈັກແອັດຊັງຂອງທ່ານກາຍ 1600 ຂຶ້ນໄປ ແມ່ນເພິ່ນຈະບໍ່ໃຫ້ຕິດຕັ້ງລະບົບອັດອາກາດ ກໍຄືອັນນ່າ ເທີໂບ ແລ້ວກໍຊຸບເປີຊາດເນາະ ເພິ່ນຫ້າມເນາະ ເພິ່ນຫ້າມ. ຂໍ້ທີສອງ ເປັນລົດທີ່ໃຊ້ບໍດີ້ເດີມຈາກໂຮງງານທີ່ຜະລິດເນາະ ແລະ ສາມາດຕັດໄດ້ເນາະ ຖ້າວ່າເປັນລົດກະບະກໍຕັດກະບະໄດ້ເນາະ ຢູ່ໃນຕັດກະບະໄດ້ ບໍ່ໃຫ້ສັ້ນກວ່າຊາຊີ 30 ເຊັນເນາະ ແລ້ວກະຖ້າເປັນກະບະລອຍ ກໍຕ້ອງໃຫ້ມີຄວາມກວ້າງເນາະ 120 ຊັງຕີແມັດ ຫຼືວ່າແມັດ 20 ເນາະ ອັນນີ້. ແລ້ວກະປະຕູ ຖ້າມີປະຕູຕ້ອງເຮັດຂອບປະຕູສູງເກີນ 30 ຊັງຕີແມັດເນາະ. ໂຕນີ້ສຳຄັນ ລົດຂອງພວກທ່ານເຮັດລົດມາໃຫ້ຖືກກະຕິກາເນາະ ແລະ ທ່ານຈະສາມາດລົງແຂ່ງໄດ້ເນາະ. ຂໍ້ທີສາມ ຕ້ອງມີກະຈັງໜ້າ ມີໄຟໜ້າ ແລະ ຕ້ອງມີຄັນຊົນເຫຼັກແປັບເນາະ. ຖ້າວ່າເປັນຄັນຊົນເຫຼັກແປັບ ຄວາມໃຫຍ່ແມ່ນ 2 ນິ້ວເນາະ ບໍ່ໃຫ້ຫຼຸດ 2 ນິ້ວເນາະ ຄວາມໝາຍນະ ແລະ ຕ້ອງມີຄວາມຍາວ 120 ຊັງຕີແມັດ ຫຼືວ່າແມັດຊາວເນາະ. ຂໍ້ທີສີ່ ສາມາດຍ້າຍໝໍ້ນ້ຳໄປໄວ້ທາງຫຼັງ ໄວ້ທາງຂ້າງ ເອົາໄວ້ໃສກໍໄດ້ທີ່ທ່ານຕ້ອງການເນາະ. ອັນນີ້ໄດ້ເລີຍເນາະ ສາມາດປ່ຽນວັດສະດຸຂອງໝໍ້ນ້ຳໄດ້ ຈາກທອງເຫຼືອງມາເປັນໂລ ຈາກທອງແດງມາເປັນໂລ ຈາກຫຍັງກໍໄດ້ເນາະ ຈາກໂລມາເປັນຢາງ ກໍແລ້ວ ສຸດແລ້ວແຕ່ພວກທ່ານ ຕາມເຕັກນິກຂອງພວກທ່ານເນາະ. ຫ້າ ຕ້ອງມີໂລບາເນາະ ຢ່າງໜ້ອຍໜຶ່ງຈຸດ ແລະ ໂລບາຕ້ອງແຂງແກ່ນເນາະ. ໂລບາເຮັດຢູ່ໃນຫ້ອງຜູ້ໂດຍສານໄດ້ ແລ້ວກໍນອກບໍດີ້ລົດໄດ້ເລີຍເນາະ ສາມາດເຮັດໄດ້. ຂໍ້ທີຫົກ ຕ້ອງເປັນລົດທີ່ໃຊ້ປີກນົກເນາະ ຫຼືວ່າຊ່ວງລ່າງຫັ້ນເປັນປີກນົກ ປີກນົກໂຮງງານ ບໍ່ໃຫ້ໃຊ້ອັນປີກນົກທີ່ດັດແປງ ຄືລົດຊູເປີໂອເພັນຫັ້ນມາລົງເນາະ. ອັນນີ້ຂ້າພະເຈົ້າຄວາມໝາຍຕ້ອງແມ່ນວ່າບໍ່ໃຫ້ໃຊ້ປີກນົກທີ່ດັດແປງຫັ້ນ ສຳລັບລົດແຂ່ງມາລົງເນາະ ສຳລັບລຸ້ນນີ້ເນາະ. ແລ້ວກໍໃຊ້ຊ່ວງລ່າງແບບແໜບ ເປັນແໜບກໍໄດ້ ຊ່ວງລ່າງຄອຍສະປຣິງໄດ້ ຄອຍໂອເວີໂຊກໄດ້ ໂຕນີ້ ແລະ ສາມາດໃຊ້ລະບົບຄອຍໂອເວີໂຊກໄດ້ແບບໂຟລິງ ຊ່ວງລ່າງແບບໂຟລິງ ເປັນຫຍັງໄດ້ເບິດເລີຍເນາະ. ຂໍ້ທີເຈັດເນາະ ຫ້າມເນາະ ອັນນີ້ເນາະ ຫ້າມໃຊ້ແຕ່ອັນລະບົບອັນລ້ຽວຊ້າຍຂວາ ກໍຄືຫ້າມໃຊ້ອັນລະບົບລ້ຽວໄຮໂດຣລິກເນາະ ໂຕນີ້ເພິ່ນຫ້າມເນາະ. ຂໍ້ທີແປດ ສາມາດຕິດຕັ້ງລະບົບລ້ຽວອິດສະຫຼະໄດ້ ກໍຄືສາມາດຕິດຕັ້ງເບກມືຊ້າຍຂວາ ຫຼືວ່າດຶງເບກມືຊ້າຍຂວາໄດ້ເລີຍເນາະ. ລຸ້ນນີ້ຈະເປີດລຸ້ນນີ້ເນາະ ແຕກຕ່າງກັບລຸ້ນໄຮ້ຄໍໜ້ອຍໜຶ່ງເນາະ ຫ້າມໂຕນີ້ລຸ້ນໄຮ້ຄໍ. ເກົ້າເນາະ ຕ້ອງເປັນວິນ ໂຕນີ້ນີ້ ລຸ້ນນີ້ນີ້ ຄິດວ່າເປີດເປັນວິນມໍເຕີດຽວເນາະ. ລຸ້ນນີ້ຈະໃຊ້ສອງມໍເຕີເລີຍກໍໄດ້ເນາະ ບໍ່ຈຳເປັນເນາະ ລຸ້ນນີ້ເນາະ. ລຸ້ນນີ້ຕ້ອງແມ່ນເປັນວິນສອງມໍເຕີ ເປີດໄຟໜຶ່ງມໍເຕີ ສອງມໍເຕີ ສາມມໍເຕີ ເປີດໄດ້ເລີຍ ສຳລັບລຸ້ນຮາດຄໍເນາະ. ໄຟ 12 24 ເປີດວິນເນາະ ເຂົາເອີ້ນວ່າໂອເພັນວິນເລີຍລຸ້ນນີ້ ໂອເພັນວິນໄປເລີຍເນາະ. ດຽວຂ້າພະເຈົ້າຈະດັດແປງໃໝ່ໃຫ້ໂຕນີ້ນະ. ລຸ້ນນີ້ຈະເປັນໂອເພັນວິນ ວິນຈະຫຼວດ ວິນຫຍັງໃຊ້ໄດ້ເບິດເລີຍລຸ້ນນີ້. ລະບົບອັນນັ້ນ ຄາຍອັນນັ້ນ ສາຍສະລິງ ຫຼື ສາຍເຊືອກ ແມ່ນເປີດໄຟຟ້າກໍໄດ້ ລົມກໍໄດ້ ເປີດເລີຍເນາະ. ຂໍ້ທີ 10 ຢາງທີ່ໃຊ້ສຳລັບລົດແຂ່ງແມ່ນບໍ່ໃຫ້ເກີນ 40 ນິ້ວ ຫ້າມເກີນເນາະ. ແລ້ວກໍຂໍ້ຫ້າມກໍຄືຫ້າມໃຊ້ຢາງການກະເສດເນາະ. ແລະ ອັນສຳຄັນອີກອັນໜຶ່ງທີ່ວ່າ ໂຕນີ້ຂ້າພະເຈົ້າກໍຊິແປງໃຫ້ເນາະ ດຽວຂ້າພະເຈົ້າຊິແປງໃຫ້. ໂຕນີ້ນີ້ ສຳລັບຂໍ້ນີ້ລະແມ່ນວ່າ ລໍ້ໜ້າຍື່ນອອກຈາກກັນຊົນໄດ້ເນາະ ສຳລັບລົດລຸ້ນນີ້ເນາະ. ລຸ້ນຮາດຄໍນີ້ສາມາດເອົາລໍ້ໜ້າຍື່ນອອກມາຈາກກັນຊົນໄດ້ ກໍບໍ່ຕ້ອງຍື່ນອອກມາຈົນໜ້າກຽດເນາະ ກໍຖືວ່າຍື່ນອອກມາໄດ້ເນາະ. ຂໍ້ 11 ເນາະ ຕິດຕັ້ງສາຍນິລະໄພຢ່າງໜ້ອຍສາມຈຸດ ທັງຄົນຂັບ ແລະ ຜູ້ຊ່ວຍຂັບເນາະ. ຂໍ້ 12 ຕ້ອງມີຖັງດັບເພີງເນາະ ຕ້ອງມີຖັງດັບເພີງ 2 ກິໂລໜຶ່ງໜ່ວຍເນາະ. ໂຕນີ້ຕ້ອງມີເລີຍ ຖ້າບໍ່ມີນີ້ ໂອ້ ເພິ່ນບໍ່ຢາກໃຫ້ຂີ່ປານໃດເນາະ. ສຳລັບລຸ້ນລົດແຂ່ງ VIP ກໍລຸ້ນທີຫົກເນາະ ມັນຈະບໍ່ມີຂໍ້ບັງຄັບອີ່ຫຍັງຫຼາຍເນາະ ມີຢູ່ຫ້າຂໍ້ເນາະ. ລຸ້ນ VIP ຫຼືວ່າມືໃໝ່ ໜຶ່ງ ເປັນລົດແຂ່ງລຸ້ນສະແຕນດາດທົ່ວໄປ ຄານແຂ່ງປີກນົກ ທ່ຽວປ່າເນາະ ເທົ່ານັ້ນເນາະ. ຈະບໍ່ໃຫ້ເອົາລົດລຸ້ນໂອເພັນ ຊູເປີໂອເພັນມາຂີ່ເນາະ ລົດບັກກີ້ເຮົາກໍຫ້າມເນາະ ລົດບັກກີ້ເຮົາກໍຫ້າມຄືກັນ ບໍ່ໃຫ້ຂີ່ເນາະ. ເປັນລົດຢາງນີ້ບໍ່ເກີນ ຢາງລົດເອົາມາຂີ່ກໍບໍ່ເກີນ 38.5 ເນາະ ສຳລັບລົດລຸ້ນມືໃໝ່ເນາະ. ບາງເທື່ອກໍ ລູກເອົາລົດພໍ່ມາຂີ່ ເມຍເອົາລົດຜົວມາຂີ່ເນາະ. ອັນນີ້ເຮົາວ່າ ຖ້າເປັນລົດອັນຊູເປີໂອເພັນຂີ່ບໍ່ໄດ້ ທ່ຽວປ່າໂອເພັນກໍຂີ່ບໍ່ໄດ້ ປັກກີ້ຂີ່ບໍ່ໄດ້ ຢາງໃຫຍ່ເກີນ 38.5 ກໍຂີ່ບໍ່ໄດ້ເນາະ. ຂໍ້ທີສອງ ຕ້ອງມີປະຕູ ແລະ ກະຈົກໜ້າລົດເປັນແກ້ວເນາະ. ຂໍ້ທີສາມ ຕ້ອງມີໂລບາຢ່າງໜ້ອຍໜຶ່ງຈຸດເນາະ ຄວາມໝາຍເພື່ອປ້ອງກັນນັກແຂ່ງ ແລະ ຜູ້ຊ່ອຍນັກແຂ່ງເນາະ. ພິເສດກໍຄັນຖ້າວ່າເປັນລົດສະແຕນດາດທົ່ວໄປ ບາງເທື່ອຄະນະກຳມະການເຮົາກໍຈະອາດຜ່ອນຜັນໄດ້ເນາະ ສຳລັບລົດລຸ້ນນີ້. ຂໍ້ທີສີ່ເນາະ ຂໍ້ທີສີ່ກໍຄືຕ້ອງມີສາຍຮັດນິລະໄພຢ່າງໜ້ອຍສາມຈຸດ. ເວົ້າລວມມາເບິດນີ້ຕ້ອງມີໝວກກັນນັອກພ້ອມເດີ ອັນນີ້ລືມໄປເດີ ຕ້ອງມີໝວກກັນນັອກພ້ອມເນາະ. ບັດນີ້ປີນີ້ຈະໄດ້ກວດໝວກກັນນັອກພ້ອມ ເພາະວ່າຕ້ອງເອົາໝວກກັນນັອກທີ່ວ່າອາວດີແດ່ເນາະ. ຂໍ້ທີຫ້າເນາະ ນັກແຂ່ງກໍຕ້ອງບໍ່ແມ່ນມືອາຊີບເນາະ ບໍ່ແມ່ນມືອາຊີບ ບໍ່ເຄີຍຂັບ ຫຼືວ່າເນາະ ບໍ່ເຄີຍຂັບ ຫຼືວ່າຂັບຢູ່ຫັ້ນສາມເທື່ອເນາະ ສາມເທື່ອແມ່ນຈະບໍ່ໃຫ້ຂີ່ເນາະ ສຳລັບລົດລຸ້ນນີ້ເນາະ. ຖ້າໄດ້ຮັບຂຶ້ນໂພດຽມ ຫຼືໄດ້ຮັບລາງວັນແລ້ວ ເຮົາກໍຈະບໍ່ໃຫ້ຂີ່ອີກ ສຳລັບລຸ້ນມືໃໝ່ເນາະ. ລຸ້ນສຸດທ້າຍ ລຸ້ນທີເຈັດເນາະ ລຸ້ນເລດີ້ ກໍຄືລຸ້ນຜູ້ຍິງຂັບເນາະ. ມັນກໍມີຢູ່ສີ່ຂໍ້. ໂຕນີ້ເປັນລົດສະແຕນດາດ ລົດລຸ້ນດຽວກັບລຸ້ນອັນນ່າ VIP ເນາະ ເອົາມາຂີ່ໄດ້ເລີຍເນາະ. ໂຕນີ້ເອົາມາຂີ່ໄດ້ເລີຍ. ຂໍ້ຫ້າມກໍຄືບໍ່ໃຫ້ເອົາລົດລຸ້ນຊູເປີໂອເພັນ ທ່ຽວປ່າໂອເພັນ ລົດປັກກີ້ ແລ້ວກໍຢາງບໍ່ຕ້ອງເກີນອັນນ່າ 38.5 ເນາະ ມາຂີ່ເນາະ ສຳລັບລຸ້ນເລດີ້ເນາະ. ການນັ້ນເຮົາສາມາດອະນຸຍາດໃຫ້ຂີ່ໄດ້ເນາະ ແມ່ຍິງຂີ່ເນາະ. ດຽວນີ້ແມ່ຍິງຂີ່ກໍເກັ່ງແລ້ວເນາະ. ອັນນີ້ສຳລັບຂໍ້ມູນຂອງລົດແຂ່ງທັງເຈັດລຸ້ນເນາະ ທີ່ເຮົາໄດ້ມາເຜີຍແຜ່. ຖ້າບໍ່ເຂົ້າໃຈກໍຖາມໄດ້ເນາະ ຢູ່ໃນເພຈສະຫະພັນກິລາລົດນະຄອນຫຼວງວຽງຈັນ ພິມພາສາລາວເລີຍເນາະ. ແລ້ວກໍເຮົາຈະເອົາແຜນກິດຈະກຳ ແລ້ວກໍກະຕິກາຂອງລົດນີ້ເນາະ ອັນນ່າ ຂໍ້ມູນຂອງລົດແຂ່ງນີ້ລົງຢູ່ໃນທຸກຊ່ອງທາງເນາະ ຢູ່ໃນເພຈສະຫະພັນ ເຮົາກໍລົງຢູ່ໃນກຸ່ມນັກແຂ່ງ ບໍ່ວ່າທາງລາຍ ບໍ່ວ່າທາງວອດແອັບ ເຮົາຈະລົງໃຫ້ພວກທ່ານອ່ານເນາະ. ອັນນີ້ກໍເປັນມື້ໜຶ່ງທີ່ວ່າເຮົາໄດ້ມາອັນນ່າ ເປີດຂ່າວເນາະ ຫຼືວ່າມາເຜີຍແຜ່ຂ່າວ ອັນນ່າ ກິດຈະກຳດີໆ ໃຫ້ພວກທ່ານໄດ້ຕິດຕາມເນາະ. ໄປຊົມໄດ້ ພາລູກພາຫຼານໄປຊົມໄດ້ເນາະ ຮັບຮອງວ່າມ່ວນ. ໃນນັ້ນ ຢູ່ໃນງານມັນຈະມີຂອງຫຼິ້ນເປັນສວນສະໜຸກເດັກນ້ອຍແດ່ ມີລົດຊິງ ມີສັດໝາກປຸມເປົ້າ ມີຄ້ອງເປັດ ແບບດຽວກັບບຸນປະຈຳຊາດ ກໍຄືບຸນທາດຫຼວງກັບບຸນຊ່ວງເຮືອເນາະ ອັນດຽວກັນ ຄືກັນ. ແລ້ວກໍມີວົງດົນຕີຂັບກ່ອງທີ່ວ່າຕິດພັນກັນເຂົ້າໄປ ເພື່ອສ້າງຄວາມມ່ວນຊື່ນໃຫ້ທ່ານຜູ້ຊົມເນາະ. ພໍດີກໍ ໂອ້ ນີ້ກໍດົນເຕີບແລ້ວ ຂໍອະນຸຍາດເນາະ ອຳລາທຸກໆທ່ານໄປກ່ອນເນາະ. ຂໍຂອບໃຈຫຼາຍໆ ຕິດຕາມຊົມ ແລ້ວກໍຝາກງານຂອງອັນນ່າ ລາວອອຟໂລດເພື່ອນ້ອງນັກຮຽນຄັ້ງທີແປດ ເຮົາຈັດມາເປັນຄັ້ງທີແປດແລ້ວເນາະ. ຂໍຂອບໃຈທຸກທ່ານຕິດຕາມເພຈຂອງສະຫະພັນກິລາລົດນະຄອນຫຼວງ ແລ້ວກໍຕິດຕາມງານແຂ່ງຂອງພວກເຮົາມາທຸກໆປີເນາະ. ກໍຝາກຝັງງານນີ້ ເພາະວ່າເຮົາຈະເອົາໄປເຮັດບຸນເນາະ. ຫຼັງຈາກແຂ່ງແລ້ວ ເຮົາຈະໄປເຮັດບຸນຊ່ອຍນ້ອງນັກຮຽນ ແລະ ໂຮງຮຽນ. ຖ້າພວກທ່ານສະດວກ ພວກທ່ານໄປນຳພວກເຮົາໄດ້ເນາະ. ພວກເຮົາຈະແຈ້ງຂ່າວອອກຈາກເພຈ ແລ້ວກໍແຈ້ງຂ່າວອອກຈາກສື່ອອນລາຍໃຫ້ເນາະ. ມັນມີຫຼາຍໆຊ່ອງທາງ ບໍ່ວ່າໂທລະພາບ ບໍ່ວ່າສື່ອອນລາຍນີ້ ເຮົາຈະແຈ້ງຂ່າວໄປຕາມນັ້ນເນາະ. ໂອ້ ຂໍຂອບໃຈອີກເທື່ອໜຶ່ງເນາະ. ມັນຈະດົນແລ້ວ ຢ້ານເພິ່ນຮ້າຍເນາະ. ຂອບໃຈຫຼາຍໆ. ໂອ້ ຍາວ.